ໂອ້ຍ ໂອ້ ພາເບິ່ງທຳມະຊາດ ອາກາດ ລົດອອກຄັນໜຶ່ງ ມ່ວງ ພວກ ສອງຄັນລະ. ທຳມະຊາດ ຢູ່ອັນນ່າ ຢູ່ໃນດ່ານເດ້ ດ່ານແຄມຂອງເດ້ ແຄມຂອງ ຂອງແຂວງສະຫວັນນະເຂດເດ້ ປະເທດລາວ. ນີ້ໂຕຢູ່ໃນດ່ານເດ້ນີ້ເນາະ ແຕ່ວ່າຊ່ວງບ່າຍມັນຢາກແດດຈັກໜ່ອຍ. ອັນນີ້ເປັນອ້ອຍ ອ້ອຍດຳ ອ້ອຍດຳນີ້ ບໍ່ແມ່ນໃບຫຍ້າເດ້ ອ້ອຍດຳເດ້. ເບິ່ງບັນຍາກາດ ນີ້ມີຕົ້ນມ່ວງ ໝາກດົກນາງມ່ວງນີ້. ອັນຄົນໄທເຂົາມາຈອດລົດຊ່ວງລະດູນີ້ມັນເບິດເດ້ ເຂົາບິດເອົາໄປເບິດແລ້ວເນາະ. ຄົນໄທນີ້ລົດພ່ວງອອກແລ້ວນີ້ ລົດຂາອອກ ຂາອອກໄປສູ່ດ່ານມຸກດາຫານ ຈາກສະຫວັນນະເຂດໄປສູ່ດ່ານມຸກດາຫານນີ້ ບັນຍາກາດນີ້ ຕົ້ນມະມ່ວງງາມ. ຢູ່ກັບທຳມະຊາດນະ. ມະມ່ວງກໍບໍ່ດົກຢູ່ ແຕ່ວ່າມັນເບິດ ຫັກອອກໄປແລ້ວສອງຄັນ ສອງ ສາມ ສີ່ຄັນນີ້ເນາະ. ເດ້ ບັນຍາກາດລົມເຢັນດີ ບັນຍາກາດຮອບໆນີ້. ອັນນີ້ເມື່ອກ່ອນ ໂຕນີ້ເປັນບ່ອນຂາຍເຫຼົ້າຂາຍເບຍຂອງດາວເຟືອງ ຂອງບໍລິສັດດາວເຟືອງ ແຕ່ຕອນນີ້ເພິ່ນນັ້ນແລ້ວ ເພິ່ນໄດ້ປິດໄປແລ້ວ ປ່ຽນເປັນບໍລິສັດລາວຈະເລີນແລ້ວ ທາງໜ້ານີ້. ນີ້ ໝາກຫຍັງນີ້ເນາະ ຈະຄືຕົ້ນໝາກ ແຕ່ບໍ່ແມ່ນ ຕົ້ນນີ້ ນີ້ ສຸກບໍ່ແຫຼະ ແຕ່ຈະກິນໄດ້ບໍ່ ຫຼືກິນບໍ່ໄດ້ເນາະ. ສຸກແລ້ວນີ້ ບັນຍາກາດງາມ ເປັນທຳມະຊາດ ທຳມະຊາດ. ອັນນັ້ນລົດແລ່ນເຂົ້າ ອັນນັ້ນຂາເຂົ້າ ເຂົ້າມາແຕ່ດ່ານມຸກດາຫານຕົວນັ້ນ. ອ່າງເພິ່ນ ອ່າງຖິ້ມຂີ້ເຫຍື້ອເພິ່ນ ດຽວເພິ່ນກໍເກັບໄປຈູດ. ນີ້ໝາກໄມ້ສຸກແລ້ວນີ້ ເຫຼືອງຫ້ອຍຢູ່. ສານເພິ່ນ ສານປະຈຳ ອັນນ່າ ຮ້ານຄ້າລາວຈະເລີນ ສານພະພູມເພິ່ນ ການເພິ່ນຕະຫຼອດ ມີແຕ່ຮ້ານຄ້າລະ. ທຳມະຊາດເລີຍ ທຳມະຊາດເລີຍເດ້ນີ້. ສາຍໃຫ້ເບິ່ງເນາະ ສາຍກະປັງໃຫ້ເບິ່ງ. ທາງໜ້ານັ້ນວ່າງໆ ທ່າບົກ.